ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຈັນກະຊິມາຕຳໝີ່ເນາະພີ່ນ້ອງ. ຂັ້ນຕອນການຕຳພີ່ນ້ອງ ກະໃສ່ໝາກເຜັດສາມສີ່ໜ່ວຍພີ່ນ້ອງເອີຍ ແລ້ວກະມີໝີ່ເນາະ ແລ້ວກະຜັກກະຫຼ່ຳ ແລ້ວກະເອົາຂົ້ວລາບໃສ່ພ້ອມເນາະພີ່ນ້ອງ. ໄປເບິ່ງລົດຊາດມັນຊິເປັນຈັ່ງໃດ. ໄປເບິ່ງຂັ້ນຕອນການຕຳເນາະພີ່ນ້ອງ. ແປ້ງນົວພີ່ນ້ອງ ໃສ່ແບບສູດກະເລີຍ ສູດບ່າວຈັນກະຄືສູດກະ. ປະມານນີ້ພີ່ນ້ອງ ບ່າວຈັນຈະບໍ່ຕຳແຫຼກເຜັດ. ບ່າວຈັນ ເອົາມາພີ້ ເອົາມາພີ້ ລຸກຢືນຢູ່ນີ້. ໝົດພໍດີພີ່ນ້ອງ. ໝາກນາວ ນີ້ ນີ້ ງອມບ້ານ ຜູ້ໜ້າຂ້າງກັນ ໃສ່ ໂອ້ ມັນຈະຕອດຕາ ຂ້າງວ່າຂ້າງ. ໂອ້ ເບິ່ງນ້ຳພີ່ນ້ອງ ຄວາມຫຼາຍເລີຍ. ຕານ ອັນນັ້ນແມ່ນນ້ຳຕານ ຕານໝົດເລີຍ. ກົດເອົາຫັ້ນນະ ໂອ້ ຂວັດເອົາເຮັດຈັ່ງໃດ ມັນຕິດ ໝົດແລ້ວ ມັນຕິດຢູ່ອັນນັ້ນເຫັນ ຕິດ ບ່ວງ. ລູກຈັບນ້ຳຮ້ອນຊະ. ເບິ່ງໄປ ໄປພໍ່ ເບິ່ງ ເບິ່ງ. ໃສ່ໄມ້ຂີດຕູດພີ່ນ້ອງ. ເບິ່ງຜູ້ຊ່ອຍພຸ້ນເນາະ ເບິ່ງຜູ້ຊ່ອຍຫຼືຜູ້ກວນບໍ່ພີ່ນ້ອງເອີຍ. ລູກຢ່າຈັບໄດ້ ຮ້ອນ ອຸບເດ້ ເຈັບເອີແລ້ວແຫຼະ. ຈົນກະດິ່ງນ້ຳສະໝໍຫັ້ນ ສະບາຍ. ເບິ່ງລູກ ເບິ່ງ ເບິ່ງໄປ. ເທເລີຍພີ່ນ້ອງ. ມັນຊິກິນຫວາ ເອົ້າ. ເອົາ ຈັບ ມາ. ນີ້ພີ່ນ້ອງ ຂົ້ວລາບໂຍນໃສ່ເລີຍ. ພີ່ນ້ອງ ຍອດເລີຍ. ໄປເບິ່ງຕອນກິນກັນພີ່ນ້ອງ ວ່າຊິມ່ວນເຮຮາສ່ຳໃດ. ໄປກັນເລີຍພີ່ນ້ອງ. ນີ້ເນາະພີ່ນ້ອງ ໜ້າຕາມັນອອກມາກໍຊິປະມານນີ້. ໜ້າແຊບບໍ່ພີ່ນ້ອງ? ຝີມືບ່າວຈັນພີ່ນ້ອງເອີຍ. ເບິ່ງບ່າວຈັນຊອກຫາບ່ອນຕັ້ງກ້ອງກ່ອນເນາະພີ່ນ້ອງ. ບໍ່ມີຂາກ້ອງ ຍາກ. ນີ້ເນາະພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ກິນເຂົ້າ ບໍ່ແມ່ນກິນເຂົ້າເນາະພີ່ນ້ອງ ກິນຕຳໝີ່ຍາມແລງ ພີ່ນ້ອງ. ສຸດຍອດນະພີ່ນ້ອງ ສູດບ່າວຈັນ ສູດກະເອົານະພີ່ນ້ອງ. ຜັກໂຕນີ້ກະບ້ານບ່າວຈັນເອີ້ນຜັກເນົ່າພີ່ນ້ອງ. ເອົາ. ຫຍັງ? ສຸດນ້ຳພີ່ນ້ອງ. ໄດ້ແລ້ວພີ່ນ້ອງ. ເດີພີ່ນ້ອງ ກິນຕຳໝີ່ນຳບ່າວຈັນ. ຖ່າຍເລີຍ. ມັກຍ້ອນ ເມຍບ່າວຈັນອາຍກ້ອງ. ເຂົ້າໜຽວພີ່ນ້ອງ. ເມຍຈັບກ້ອງ ເມຍກໍຢາກ. ເອີ ເບິ່ງພີ່ນ້ອງ ຍອດ. ນີ້ພີ່ນ້ອງ ເບິ່ງໃກ້ໆ ເປັນຕາແຊບຂະໜາດ. ກັບເຂົ້າໜຽວພີ່ນ້ອງ. ລອງສຸດຍອດເລີຍ. ຢາກໃຫ້ພີ່ນ້ອງໄດ້ມາກິນບ່າວຈັນເດ້ພີ່ນ້ອງ ຝີມືບ່າວຈັນນີ້ສຸດຍອດເລີຍ. ພີ່ນ້ອງ ເອົາໄປ ເນື້ອມັນຕຳ ມາລ້ຽງເຂົ້າ ເຂົາຢູ່ລົດວັນນີ້ ຫຼັງ ໃກ້ພີ່ນ້ອງ ໄປບ່າວຈັນມາບຸນ. ມັນໝົດເວລາແລ້ວ ຄືບໍ່ເຫັນຮູບຈັນ ມືດຄຶ້ມ ເບິ່ງ ເບິ່ງວ່າ ມີແຕ່ເວລາໄປໆ ໄປໆ ຍັງມີແຕ່ເວລາໄປ ມັນຢຸດຕິ ເອີເນາະພີ່ນ້ອງ ແຊບກັບເຂົ້າໜຽວພີ່ນ້ອງ. ພີ່ນ້ອງ ໄກ່ ໂອ້ຍ ນ້ຳຜັກໜູ ຕຳ ຕຳ. ໃກ້ກັບມາວຸ້ນບໍ່ຈັນເນາະພີ່ນ້ອງເອີຍ ຕົ້ມກິນຊະບໍ່? ຈັນ ກຳລັງດື້ພີ່ນ້ອງ ລູກບ່າວຈັນ. ນີ້ເນາະພີ່ນ້ອງ ຍອດເລີຍພີ່ນ້ອງເອີຍ. ນີ້ຕົງຂອງເມຍພີ່ນ້ອງເອີຍ. ນີ້ພີ່ນ້ອງ ຄວາມແຊບ ບ່າວຈັນກິນເກືອບໝົດເລີຍ. ເບິ່ງນ້ຳເຂັ້ມຂຸ້ນ. ສຸດຍອດເລີຍພີ່ນ້ອງ. ໄກ່ກໍມາວຸ້ນພີ່ນ້ອງເອີຍ. ບັນຍາກາດຍາມແລງພີ່ນ້ອງ ບ້ານບ່າວຈັນພີ່ນ້ອງ ຢູ່ບ້ານນອກ. ໃນຄລິບນີ້ກໍຄືຊິບໍ່ມີຫຍັງແລ້ວເນາະພີ່ນ້ອງ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.